ສະບາຍດີນ້ອງໆ ນັກຮຽນໝົດທຸກຄົນ ແລະ ມື້ນີ້ເຮົາກໍກັບມາຮຽນວິຊາພາສາລາວນຳກັນອີກແລ້ວເນາະ. ກ່ອນທີ່ຈະເຂົ້າສູ່ບົດຮຽນໃໝ່ ອາຈານກໍມີຂ່າວດີຈະມາແຈ້ງໃຫ້ນ້ອງໆທຸກຄົນຮັບຮູ້ນຳກັນ. ໃນໄວໆນີ້ອາຈານມີໂປຣເຈັກທີ່ຈະເປີດສອນອອນລາຍ. ຖ້າໃຜສົນໃຈຢາກຮຽນອອນລາຍນຳອາຈານ ສາມາດພິມຄຳວ່າສົນໃຈ ແລະ ເບີໂທວັອດແອັບຂອງຕົນເອງໄວ້ຢູ່ໃຕ້ຄອມເມັນ ຫຼື ໃຕ້ວິດີໂອນີ້ໄດ້ເລີຍເນາະ. ແລະ ໃນການຮຽນຂອງເຮົາ ເຮົາຈະຮຽນມື້ລະຊົ່ວໂມງເຄິ່ງ ໃນລາຄາ 15,000 ຕໍ່ມື້ເນາະ. ແລະ ຖ້າໃຜສົນໃຈກໍສາມາດປະເບີໂທ ແລະ ພິມຄຳວ່າສົນໃຈໄວ້ນຳກັນເລີຍ. ຫຼັງຈາກທີ່ມີນັກຮຽນສົນໃຈຄົບຮອດ 10 ຄົນແລ້ວເນາະ ອາຈານຈະຕິດຕໍ່ກັບໄປເວົ້າກ່ຽວກັບລາຍລະອຽດໃນການຮຽນໃຫ້ຟັງເນາະ. ແລະ ມື້ນີ້ເຮົາກໍກັບມາຮຽນວິຊາພາສາລາວ ຫົວບົດການປະສົມພະຍັນຊະນະກັບສະຫຼະເອມ. ແລະ ກ່ອນທີ່ຈະເຂົ້າສູ່ບົດຮຽນໃໝ່ ກໍຢ່າລືມກົດໄລ ກົດແຊ ຫຼືວ່າກົດຕິດຕາມ ຄອມເມັນໃຫ້ກຳລັງໃຈອາຈານແດ່ເດີ້. ຂໍຂອບໃຈ. ເອມ ເກມ ຂໍ ເອມ ເຂມ ຂໍ ເອມ ເຂມ ຄໍ ເອມ ເຄມ ຄໍ ເອມ ເຄມ ງໍ ເອມ ເງມ ງໍ ເອມ ເງມ ຈໍ ເອມ ເຈມ ຈໍ ເອມ ເຈມ ສໍ ເອມ ເສມ ສໍ ເອມ ເສມ ຊໍ ເອມ ເຊມ ຊໍ ເອມ ເຊມ ຍໍ ເອມ ເຍມ ຍໍ ເອມ ເຍມ ດໍ ເອມ ເດມ ດໍ ເອມ ເດມ ຕໍ ເອມ ເຕມ ຕໍ ເອມ ເຕມ ຖໍ ເອມ ເຖມ ຖໍ ເອມ ເຖມ ທໍ ເອມ ເທມ ທໍ ເອມ ເທມ ນໍ ເອມ ເນມ ນໍ ເອມ ເນມ ບໍ ເອມ ເບມ ບໍ ເອມ ເບມ ປໍ ເອມ ເປມ ປໍ ເອມ ເປມ ຜໍ ເອມ ເຜມ ຜໍ ເອມ ເຜມ ຝໍ ເອມ ເຝມ ຝໍ ເອມ ເຝມ ພໍ ເອມ ເພມ ພໍ ເອມ ເພມ ຟໍ ເອມ ເຟມ ຟໍ ເອມ ເຟມ ມໍ ເອມ ເມມ ມໍ ເອມ ເມມ ຢໍ ເອມ ເຢມ ຢໍ ເອມ ເຢມ ລໍ ເອມ ເລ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 ມ ວໍ ເອມ ເວມ ວໍ ເອມ ເວມ ຫໍ ເອມ ເຫມ ຫໍ ເອມ ເຫມ ອໍ ເອມ ເອມ ອໍ ເອມ ເອມ ຮໍ ເອມ ເຮມ ຮໍ ເອມ ເຮມ ຫງໍ ເອມ ເຫງມ ຫງໍ ເອມ ເຫງມ ຫຍໍ ເອມ ເຫຍມ ຫຍໍ ເອມ ເຫຍມ ເນາະ ເອມ ເນມ ເນາະ ເອມ ເນມ ເມາະ ເອມ ເມມ ເມາະ ເອມ ເມມ ເລາະ ເອມ ເລມ ເລາະ ເອມ ເລມ ເວາະ ເອມ ເວມ ເວາະ ເອມ ເວມ ເກາະ ເອມ ເກມ ເຄາະ ເອມ ເຂມ ເຄາະ ເອມ ເຂມ ເງາະ ເອມ ເງມ ເຈາະ ເອມ ເຈມ ເຊາະ ເອມ ເສມ ເຊາະ ເອມ ເຊມ ເຍາະ ເອມ ເຍມ ເດາະ ເອມ ເດມ ເຕາະ ເອມ ເຕມ ເທາະ ເອມ ເທມ ເທາະ ເອມ ເທມ ເນາະ ເອມ ເນມ ເບາະ ເອມ ເບມ ເປາະ ເອມ ເປມ ເຜາະ ເອມ ເຜມ ຝ ເອມ ເຝມ, ຜ ເອມ ເຜມ, ຝ ເອມ ເຝມ, ມ ເອມ ເມມ, ຢ ເອມ ເຢມ, ລ ເອມ ເລມ, ລ ເອມ ເລມ, ວ ເອມ ເວມ, ຫ ເອມ ເຫມ, ອ ເອມ ເອມ, ຮ ເອມ ເຮມ, ງ ເອມ ເງມ, ຍ ເອມ ເຍມ, ນ ເອມ ເນມ, ມ ເອມ ເມມ, ລ ເອມ ເລມ, ວ ເອມ ເວມ. ແລະ ວິດີໂອຂອງເຮົາໃນມື້ນີ້ກໍຈົບພຽງເທົ່ານີ້ເນາະ. ເປັນຈັ່ງໃດ ຖືກໃຈນ້ອງໆຫຼາຍໆຄົນຫຼືບໍ່ ສຳລັບສະຫຼະເອມ? ຖ້າໃຜຮູ້ສຶກວ່າຖືກໃຈວິດີໂອນີ້ ກໍຢ່າລືມກົດໄລ ກົດແຊ ຫຼືວ່າກົດຕິດຕາມ ຄອມເມັນໃຫ້ກຳລັງໃຈອາຈານແດ່ເດີ. ສຳລັບມື້ນີ້ຂໍຂອບໃຈ.